ອັນນີ້ກໍເປັນຕາສົງສານຜູ້ເປັນພໍ່ເປັນແມ່ ຈິງຢູ່ດອກ ພໍ່ລຸງແມ່ປ້ານ້າບ່າວອາອາ ລູກໆຫຼານໆເຮົາ ພໍ່ແມ່ລ້ຽງລູກໄດ້ຕັ້ງແຕ່ກາຍ ຈິດໃຈມັນເປັນຂອງລູກນັ້ນກໍຈິງ ແຕ່ລູກໆກໍຄວນຄຳນຶງແດ່ວ່າ ກ່ອນຊິມີເຮົາມື້ນີ້ ເຮົາມີໃຜກ່ອນ? ກໍເຮົາມີແມ່ເຮົາກ່ອນ ເຮົາມີພໍ່ເຮົາກ່ອນ ເຮົາມີພໍ່ມີແມ່ແລ້ວ ຈັ່ງຄ່ອຍມີໂຕເຮົາ. ພໍ່ແມ່ເຮົາມາຈາກໃສ? ເພິ່ນກໍມາຈາກພໍ່ຈາກແມ່ເພິ່ນ ຈາກປູ່ຈາກຍ່າ ຈາກບັນພະບຸລຸດເພິ່ນນັ້ນແຫຼະ ສືບທອດຕໍ່ໆກັນໄປ. ເພິ່ນຈັ່ງວ່າ ລູກເອີຍ ເປັນຫຍັງຂອງພໍ່ຂອງແມ່? ລູກນີ້ເປັນນະລົກ ແລະ ສະຫວັນ. ລູກດີເປັນສະຫວັນຂອງບິດາມານດາ, ລູກບໍ່ດີເປັນນະລົກຂອງພໍ່ກັບແມ່. ອັນນີ້ເປັນສິ່ງທີ່ສຳຄັນທີ່ສຸດ. ສະນັ້ນລູກເອີຍ ຫຼານເອີຍ ຢາກໃຫ້ພໍ່ແມ່ຂອງຕົນເອງໄດ້ຂຶ້ນສະຫວັນ. ຕອນຕາເພິ່ນເຫັນ ໃຫ້ເພິ່ນເຫັນສິ່ງທີ່ດີງາມ, ຕອນຫູເພິ່ນຍັງ ໃຫ້ເພິ່ນໄດ້ຍິນໃນສິ່ງທີ່ດີໆຈາກເຮົາ, ຕອນເພິ່ນມີລົມຫາຍໃຈ ບ່ອນໃດມັນຈົບມັນງາມ ພາເພິ່ນໄປນັ່ງໄປຫຼິ້ນໄປທ່ຽວ. ຕອນປາກເພິ່ນຍັງມີລົມຫາຍໃຈເຂົ້າອອກໄດ້ຢູ່ ແນວໃດແຊບໃຫ້ເພິ່ນໄດ້ກິນ. ຮ່າງກາຍທີ່ເພິ່ນຍັງນຸ່ງຍັງຖືໄດ້ ເຄື່ອງຈົບເຄື່ອງງາມໃຫ້ເພິ່ນໄດ້ໃສ່. ອັນນີ້ຈະເປັນລູກກະຕັນຍູ. ອັນນີ້ແທ້ເຮົາເຈົ້າຂ້ອຍໄປຫາໝໍ ກາບຕີນໝໍ ໂອ້ຍ ແມ່ໝໍ ພໍ່ໝໍ ດວງບໍ່ດີ. ແຕ່ເຮົາຄິດຄັກໆເດີ ພໍ່ແມ່ເຮົານີ້ລ້ຽງເຮົາ ບໍ່ໄດ້ເອົາຕີນຢຽບຫົວເຮົາໃດ. ເພິ່ນຈົ່ມເພິ່ນຮ້າຍ ເພິ່ນກໍຢາກໃຫ້ເຮົາດີ. ພໍ່ແມ່ລ້ຽງລູກເຕົ້າ ຫວັງເພິ່ງຍາມຊະລາ, ໃນຍາມຕາຍຫວັງຢາກໃຫ້ລູກເລີກຊາກສົ່ງສະການຕາມຮີດຕາມຄອງຕາມປະເພນີ. ຖ້າຮີດລາວຊາວພຸດ ກໍຢາກໃຫ້ລູກໆຫຼານໆໄດ້ບວດໄດ້ຈູງ. ຄັນລູກຫຼານໄດ້ບວດໄດ້ຈູງ ພໍ່ແມ່ກໍດີໃຈ, ບວດຫຼາຍເທົ່າໃດກໍແຮ່ງເປັນບຸນຫຼາຍ. ມັນກໍເອົາຕາມຮີດຕາມຄອງຕາມປະເພນີຫັ້ນແຫຼະ. ພໍ່ແມ່ເຮົາເຖົ້າແກ່ມາ ຊິເອົາໃຜເປັນລົມຫາຍໃຈແທນກໍລູກ, ເອົາໃຜເປັນເຫື່ອແຮງແທນກໍລູກ, ເອົາໃຜເປັນສາຍຫູສາຍຕາກໍລູກ. ພໍ່ແມ່ເຮົາບໍ່ໄດ້ຫວັງຫຍັງຫຼາຍດອກຈາກເຮົາ. ຍາມເຖົ້າກໍຫວັງຝາກກາຍ, ຍາມຕາຍກໍຫວັງຢາກໃຫ້ລູກຫັ້ນເລີກຊາກສົ່ງສະການ. ລູກໆຫຼານໆເອີຍ ຕື່ນສະເຖີດ, ຄວນຂາບພໍ່ ຄວນຂາບແມ່, ຊິໄປວຽກກໍຍໍມືໃສ່ພໍ່ ຍົກມືໃສ່ແມ່. ເພິ່ນອວຍພອນໃຫ້ ນັບວ່າປະເສີດເລີດທີ່ສຸດແລ້ວ. ຊິຫາໃຜມາໃຫ້ພອນເຮົາ ດີເທົ່າພໍ່ກັບແມ່ເຮົາໃຫ້ພອນ. ຈື່ໄວ້ເດ້ພີ່ນ້ອງເຮົາລູກຫຼານເອີຍ, ຢ່າງຸ້ມຢ່າງວຍເດັດຂາດ. ຖ້າເຮົາບໍ່ຕື່ນເນື້ອບໍ່ຕື່ນໂຕ ຕາມພະພຸດທະອົງເພິ່ນສອນ